າຍການເມດຕາທຳ ມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງໃນການເຜີຍແຜ່ພຸດທະສາສະໜາ ແລະ ຄຳສອນຕ່າງໆ ໃຫ້ແກ່ພຸດທະສາສະນິກະຊົນທີ່ເຫຼື້ອມໃສສັດທາໃນພຸດທະສາສະໜາ ແລະ ຮ່ວມສືບສານຮີດຄອງປະເພນີວັດທະນະທຳອັນດີງາມຂອງຊາດ. ອອກອາກາດທຸກໆວັນອາທິດເວລາ 8 ໂມງ 5 ນາທີ ຫາ 8 ໂມງ 35 ນາທີ, ເວລາ 14 ໂມງ 56 ນາທີ ຫາເວລາ 15 ໂມງ 10 ນາທີ, ເວລາ 20 ໂມງ 45 ນາທີ ຫາເວລາ 21 ໂມງ ທາງໂທລະພາບແຫ່ງຊາດລາວ ຊ່ອງ 3. ຂໍນອບນ້ອມແດ່ຄຸນພະສີລັດຕະນະໄຕ ອັນເປັນທຸງໄຊແຫ່ງບໍວອນພຸດທະສາສະໜາ. ຂໍຖວາຍຄວາມເຄົາລົບພະມະຫາເຖລານຸເຖລະ ຄະນະພະສົງທຸກອາທຸກອົງທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຖືເປັນກຽດຈະເລີນພອນມານຳການນຳພັກລັດ, ຄອບຄົວການນຳ, ອອກຕົນຍາດໂຍມ, ພໍ່ຄ້າຊາວຂາຍ, ບໍລິສັດຫ້າງຮ້ານ, ຂ້າລາຊະການ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນຄົນລາວບັນດາເຜົ່າໃນຂອບເຂດທົ່ວປະເທດ ແລະ ຄົນລາວຢູ່ຕ່າງປະເທດ, ທັງຄົນຕ່າງປະເທດທີ່ມາຢູ່ໃນລາວ. ມື້ນີ້ຂ້ານ້ອຍອາດຕະມາ ພະອາຈານບຸນເສີຍ ກຳມະການສູນກາງ ອພສ, ຮອງກຳມາທິການທະນຸປະການສູນກາງ ອພສ, ປະທານ ອພສ ເມືອງສີໂຄດຕະບອງ, ເຈົ້າອະທິການວັດມິງແກ້ວມຸງຄຸນໄຊຍາລາມ ບ້ານໜອງຂີ້ເຫຼັກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ກໍຂໍຖືໂອກາດເນື່ອງໃນປີໃໝ່ລາວ ໃນປີ ພ.ສ. 2567 ຈ.ສ. 1387 ມາເຖິງນີ້ ກໍເປັນວາລະໜຶ່ງທີ່ບຸນປີໃໝ່ລາວນີ້ ບັນລົບຄົບຮອບ ວຽນມາພົບພໍ້ອີກເທື່ອໜຶ່ງໃນວາລະໜຶ່ງ. ຂ້ານ້ອຍອາດຕະມາໃນນາມຄະນະສົງ ຕາງໜ້າໃຫ້ເມືອງສີໂຄດຕະບອງ, ຕາງໜ້າຄະນະສົງເມືອງສີໂຄດຕະບອງ ຈະໄດ້ມາເລົ່າຄວາມເປັນມາຂອງບຸນປີໃໝ່ລາວຂອງພວກເຮົາ. ໃນນັ້ນກໍເມືອງສີໂຄດກໍເປັນເມືອງໜຶ່ງທີ່ນອນຢູ່ໃນເທດສະບານເມືອງທີ່ຂຶ້ນກັບນະຄອນຫຼວງວຽງຈັນ ແລະ ຈະເລົ່າກ່າວເລື່ອງຈຸດປະສົງ ແລະ ຄວາມເປັນມາຂອງປີໃໝ່ລາວຂອງພວກເຮົາ ພໍສັງເຂບ ໃຫ້ອອກຕົນຍາດໂຍມພໍເຂົ້າໃຈ ແລະ ໄປປະຕິບັດໃຫ້ຖືກລັກສະນະຂອງບຸນປີໃໝ່ຂອງພວກເຮົາ. ບຸນປີໃໝ່ລາວນີ້ ຕັ້ງແຕ່ບັນພະບຸລຸດຈົນມາຮອດປັດຈຸບັນ ກໍເຄີຍກະທຳກັນມາແຕ່ລະປີບໍ່ໄດ້ຂາດ. ແລະ ກໍວັດມິງແກ້ວມຸງຄຸນໄຊຍາລາມ ບ້ານໜອງຂີ້ເຫຼັກ ອີກກໍເປັນວັດໜຶ່ງທີ່ຢູ່ກັບເມືອງສີໂຄດຕະບອງ ກໍໄດ້ເຮັດຕາມຮີດຄອງປະເພນີ ຕາມທີ່ເຄີຍເຮັດມາຕັ້ງແຕ່ບັນພະບຸລຸດຈົນຮອດປັດຈຸບັນນີ້. ທຸກປີກໍກ່ອນຈະຮອດວັນເອົາຜ້າລົງ ກໍໄດ້ເຕົ້າລວມຄວາມສະໝານສາມັກຄີກັບອອກຕົນຍາດໂຍມ ໄດ້ທຳບຸນໃຫ້ທານ ຕັກບາດຢາດນ້ຳເປັນປະຈຳ. ໃນເມື່ອທຳກິດຈະກຳດັ່ງກ່າວນີ້ແລ້ວ ທັງຮີດຄອງປະເພນີທາງພຸດທະສາສະໜາໃນເບື້ອງຕົ້ນ ແລະ ກໍເພື່ອການສົ່ງເສີມທາງດ້ານວັດທະນະທຳ ແລະ ຮີດຄອງ ກໍຄືການໄດ້ນ້ອມນຳເອົາຄຳສັ່ງ ແລະ ຄຳສອນຂອງອົງສົມເດັດພະສຳມາສຳພຸດທະເຈົ້ານັ້ນ ມາເຜີຍແຜ່ ມາເທດສະໜາສັ່ງສອນອອກຕົນຍາດໂຍມໃຫ້ຮູ້ໃນຫຼັກທຳຄຳສອນ ໃຫ້ຮູ້ໃນສິນທຳ ເພື່ອນຳເອົາໄປປະພຶດປະຕິບັດເຂົ້າກັບຊີວິດປະຈຳວັນ. ດັ່ງນັ້ນ ໃນມື້ນີ້ວັດມິງແກ້ວມຸງຄຸນໄຊຍາລາມ ບ້ານໜອງຂີ້ເຫຼັກ ກໍໄດ້ທຳພິທີບຸນຕັກບາດໃນເບື້ອງຕົ້ນ ກໍມີການໄຫວ້ພະຮັກສາສິນ ຈະເລີນເມດຕາພາວະນາ ແລະ ຟັງທຳມະເທດສະໜາເລື່ອງອານິສົງໃນການບຸນສົງການ. ດັ່ງນັ້ນ ອັນຕຳຂ້ານ້ອຍ ແລະ ອາດຕະມາຈະຂໍອະນຸຍາດນຳພໍ່ແມ່ຄູບາອາຈານ ຜູ້ເປັນນັກປາດ ຜູ້ສະຫຼາດ ຜູ້ຮູ້ທັງຫຼາຍ ບຸນປີໃໝ່ລາວເຮົານີ້ ມາເຖິງນີ້ປີນີ້ ກະຕ່າງຄົນຕ່າງທ້ອງຖິ່ນ ທຸກວັດກະກະກຽມຕຽມພ້ອມໃນການຈະເຮັດບຸນປີໃໝ່ເບື້ອງຕົ້ນ ໃນວັນສັງຂານຫຼວງ ກໍຄືວັນທີ 14 ຈະໄດ້ມີການເອົາພະພຸດທະຮູບລົງຫົດສົງ ກໍເພື່ອໃຫ້ອອກຕົນຍາດໂຍມໄດ້ມີສ່ວນຮ່ວມໃນການທຳບຸນໃຫ້ທານ. ການທີ່ຈະໄດ້ເຮັດບຸນປີໃໝ່ນີ້ ທຸກໆປີ ທຸກໆບ້ານ ທຸກໆບ່ອນ ໃນຂອບເຂດທົ່ວປະເທດນີ້ ກໍໄດ້ເອົາໃຈໃສ່ເລື່ອງຮີດເລື່ອງຄອງຂອງຄົນລາວຂອງພວກເຮົາ ບໍ່ໄດ້ໃຫ້ປະຮີດໃຫ້ມອງ ບໍ່ໃຫ້ປະຄອງໃຫ້ເສົ້າ. ທຸກບ້ານກໍເຮັດຕາມຮີດຕາມຄອງ ຕາມປະເພນີທີ່ນິຍົມທີ່ເຄີຍເຮັດມາແຕ່ໄລຍະແຕ່ບັນພະບຸລຸດຈົນຮອດປັດຈຸບັນ. ໃນການທີ່ເຮັດບຸນສົງການນີ້ ກະມີຫຼາຍປະເພນີ ມີຫຼາຍບ່ອນກະເຮັດຕ່າງກັນ ຕ່າງທ້ອງຖິ່ນ ບາງທ້ອງຖິ່ນໃນການຫົດສົງພະພຸດທະຮູບນີ້ ກໍຈະມີການເຮັດນ້ຳອົບນ້ຳຫອມ ຫຼືວ່າຕົ້ມນ້ຳສົ້ມ ເຮັດນ້ຳສົ້ມມາຫົດມາສົງ ກໍຈະມີບາງທ້ອງຖິ່ນກໍຊິໃສ່ໃບບັກນັດ ຫຼືວ່າບັກມ່ວງນ້ອຍ ຊິມາຕົ້ມເປັນນ້ຳສົ້ມ ໄປເພື່ອໄປຂຸດ ໄປຄຸກໄປຖູພະພຸດທະຮູບ. ຫຼັງຈາກຄຸກຖູແລ້ວ ກໍຊິໄດ້ເອົານ້ຳອົບນ້ຳຫອມນີ້ມາສາມາສົງ. ດັ່ງນັ້ນ ກໍຖືວ່າຕາມແຕ່ລະທ້ອງຖິ່ນ ກໍໃນການເຮັດບຸນສົງການ ຫຼືວ່າບຸນປີໃໝ່ລາວນີ້ ກໍຊິບໍ່ຄືກັນ. ແຕ່ທັງນີ້ທັງນັ້ນ ກໍເພື່ອເປັນບຸນຄືຄຸນງາມຄວາມດີ ເພື່ອປະຕິບັດຕາມຮີດຕາມຄອງ ຕາມຮີດ 12 ຄອງ 14 ຂອງບັນພະບຸລຸດຂອງເຮົາພາເຄີຍເຮັດມາແລ້ວ. ຖືວ່າບຸນທາງພຸດທະສາສະໜາເຮົານີ້ ກໍຖືວ່າເຮັດບຸນຕາມຮີດຕາມຄອງ. ບຸນຕາມຮີດແທ້ໆ ກໍມີ 12 ເດືອນ ກໍແຕ່ລະເດືອນເຮົາກໍເຮັດມາເປັນປະຈຳ ປະຈຳ. ຖືວ່າໃນບຸນເດືອນ ບຸນປີໃໝ່ລາວນີ້ ຖືວ່າບຸນສົງການນີ້ເປັນຮີດຂອງເດືອນທີ 5 ກໍຖືວ່າໃນປີນີ້ ອອກຕົນຍາດໂຍມໃນຂອບເຂດທົ່ວປະເທດ ເຖິງມີສະພາບການຫຍຸ້ງຍາກຂັດສົນເຖິງພຽງໃດກໍຕາມ, ແຕ່ວ່າເລື່ອງຮີດຄອງປະເພນີ ບຸນສິນກິນທານຕ່າງໆ ກໍບໍ່ໄດ້ປະໄດ້ລະ. ຖືວ່າບຸນນີ້ເປັນສິ່ງທີ່ຍຶດຖືໜຽວແໜ້ນໃນຫຼັກສິນທຳ ແລະ ຖືວ່າເປັນບຸນໜຶ່ງທີ່ຍົກສູງຄວາມສະໝານສາມັກຄີ. ດັ່ງນັ້ນ ບຸນປີໃໝ່ລາວນີ້ກໍເປັນບຸນໜຶ່ງທີ່ຕິດພັນກັບວິຖີຊີວິດຂອງຄົນລາວຊາວພຸດຂອງພວກເຮົາ ໃນຂອບເຂດທົ່ວປະເທດ ຫຼືວ່າຄົນລາວເຮົາໄປທຳມາຫາກິນຢູ່ຕ່າງປະເທດ ຫຼືຄົນຕ່າງປະເທດມາຫາທຳມາຫາກິນຢູ່ໃນປະເທດລາວ ກໍຈະມີສ່ວນຮ່ວມ ມີຄວາມສະໝານສາມັກຄີ ເປັນປຶກແຜ່ນແໜ້ນໜາອັນໜຶ່ງອັນດຽວກັນ. ໃນບຸນສົງການເຊັ່ນນີ້ ກໍພ້ອມພຽງຮຽງໜ້າກັນທຳບຸນສິນກິນທານດັ່ງນີ້ ໃຫ້ມີຄວາມມ່ວນຄວາມຊື່ນຕາມຮີດຕາມຄອງ ຕາມປະເພນີນິຍົມຂອງຄົນພວກເຮົາເຫຼົ່າທ່ານທັງຫຼາຍ. ບຸນປີໃໝ່ລາວນີ້ກໍເປັນບຸນໜຶ່ງທີ່ເຮັດໃຫ້ເຮົາມີຄວາມຄິດຫວນຄືນເຖິງຖິ່ນກຳເນີດ ຄືພູມລຳເນົາບ້ານເກີດເມືອງນອນ. ເຮົາທ່ານທັງຫຼາຍ ຄືລູກຫຼານໄປທຳມາຫາກິນຢູ່ຕ່າງປະເທດ ກໍຄິດເຫັນບ້ານເກີດເມືອງນອນ, ຕະຫຼອດເຖິງອອກຕົນຍາດໂຍມຢູ່ທາງນະຄອນຫຼວງວຽງຈັນ ທີ່ມາເຮັດວຽກເຮັດງານ ເຮັດລາເຮັດການ ຫຼືວ່າພັກມາເຊົາຢູ່ໃນສະຖານທີ່ນີ້ ເມື່ອຮອດບຸນສົງການດັ່ງກ່າວນີ້ແລ້ວ ກໍຈະກັບຄືນຖິ່ນບ້ານເກີດເມືອງນອນໄປ ເພື່ອໄປສົມມາຄາລະວະພໍ່ແມ່ຄູບາອາຈານທີ່ເຄົາລົບ ແລະ ນັບຖືເຫຼົ່ານີ້ເປັນຕົ້ນ. ຈັ່ງວ່າບຸນສົງການນີ້ກໍເປັນບຸນໜຶ່ງທີ່ໃຫ້ສະແດງເຖິງກະຕັນຍູຮູ້ບຸນຄຸນ ກະຕະເວທີຮູ້ຕອບແທນບຸນຄຸນເຫຼົ່ານີ້ເປັນຕົ້ນ. ດັ່ງນັ້ນ ໃນເມື່ອບຸນສົງການ ຫຼືວ່າບຸນປີໃໝ່ນີ້ ກໍເຮັດໃຫ້ເຮົາໄດ້ພິທີກຳຫຼາຍຢ່າງທີ່ເກີດຂຶ້ນ. ຜູ້ນ້ອຍມີຄວາມຮູ້ບຸນຄຸນກັບຜູ້ໃຫຍ່, ຜູ້ໃຫຍ່ກໍໃຫ້ຜູ້ນ້ອຍໄດ້ເຂົ້າເຖິງ, ໄດ້ເຂົ້າໄປອວຍພອນ ຫຼືວ່າເປີດໂອກາດໃຫ້ຜູ້ໜຸ່ມຜູ້ນ້ອຍເຂົ້າໄປສົມມາຄາລະວະ, ຕະຫຼອດພໍ່ແມ່ຄູບາອາຈານ ກໍເປີດໂອກາດໃຫ້ພະສົງສາມະເນນ, ພະໜຸ່ມເນນນ້ອຍ ເຂົ້າໄປຂໍບຸນຂໍຄຸນເຫຼົ່ານີ້ເປັນຕົ້ນ. ຖືວ່າເປັນບຸນໜຶ່ງ, ເປັນບຸນສົງການໜຶ່ງທີ່ໃຫ້ມີອອກຕົນຍາດໂຍມເຮົາທັງຫຼາຍມີຄວາມອ່ອນນ້ອມຖ່ອມຕົນຕໍ່ຜູ້ຫຼັກຜູ້ໃຫຍ່, ຜູ້ໃຫຍ່ກໍໃຫ້ໄດ້ມີໂອກາດໄດ້ສັ່ງສອນຕັກເຕືອນວ່າກ່າວລູກຫຼານ ຖ້າໄປບໍ່ຊ່າງຍ່າງບໍ່ງາມ ກໍມີໂອກາດໄດ້ຕັກໄດ້ເຕືອນ ໄດ້ບອກໄດ້ສອນ ໄດ້ວ່າ ເຫຼົ່ານີ້ເປັນຕົ້ນ. ຜູ້ນ້ອຍກໍໄດ້ຮັບຄຳໂອວາດຈາກຜູ້ຫຼັກຜູ້ໃຫຍ່, ຈາກຜູ້ເຖົ້າຜູ້ແກ່, ຈາກຜູ້ພໍ່ເປັນແມ່. ສິ່ງເຫຼົ່ານີ້ມັນສະທ້ອນໃຫ້ເຫັນວ່າວັດທະນະທຳຂອງຄົນລາວຂອງພວກເຮົານີ້ ເຖິງຊິຢູ່ປະເທດໃດກໍຕາມ ທີ່ວ່າເຮົາເປັນຄົນລາວ, ເຮົາໄປຢູ່ປະເທດໃດກໍຍັງ ສິ່ງນີ້ກໍຍັງຕິດພັນກັບວິຖີຊີວິດຂອງເຮົາທຸກໆຄົນບໍ່ໄດ້ຂາດ. ດັ່ງນັ້ນ ໃນເມື່ອບຸນສົງການນີ້ກໍເປັນບຸນໜຶ່ງທີ່ໃຫ້ເຮົານັ້ນລະນຶກຄິດເຖິງບັນພະບຸລຸດ, ບັນທ່ານຜູ້ມີພະຄຸນ. ເຮົາໄດ້ຕັ້ງຈິດອະທິຖານໃນປີນີ້ ທຸກຄົນທຸກທ່ານນັ້ນກໍໄດ້ທຳບຸນສິນກິນທານເຊັ່ນດຽວກັນ. ໃນບຸນປີໃໝ່ນີ້ກໍຊິມີກິດຈະກຳ ກໍຄື ໜຶ່ງ ໄດ້ຫົດສົງພະພຸດທະຮູບ, ພະສະຖູບ, ພະເຈດີ, ຕົ້ນໂພສີມະຫາໂພດ ໃນວັດວາພຸດທະສາສະໜາ. ນອກຈາກນັ້ນ ໄດ້ຈະໄປຫົດສົງຜູ້ເຖົ້າຜູ້ແກ່, ພໍ່ແມ່ ຫຼືວ່າທ່ານຜູ້ນຳພັກລັດທີ່ເຮົາເຄົາລົບນັບຖື, ເຮົາກໍຈະໄປຂໍບຸນຂໍຄຸນນຳເພິ່ນ, ໄປຫົດໄປສົງເພິ່ນ, ຂໍບຸນຂໍຄຸນນຳເພິ່ນ, ແລ້ວກໍໃຫ້ເພິ່ນ ແລ້ວກໍຮັບຄຳໂອວາດຈາກພໍ່ຈາກແມ່, ຈາກຄູບາອາຈານ ຫຼືວ່າຈາກຜູ້ນຳພັກລັດທີ່ເຮົາເຄົາລົບນັບຖືອັນສູງ, ເຮົາກໍໄດ້ຮັບຄຳໂອ້ລົມສັ່ງສອນຈາກເພິ່ນ ເພື່ອໄປຜັນຂະຫຍາຍໃນກິດຈະກຳ ຫຼືວ່າໃນວຽກງານໃນຂັ້ນຕໍ່ໄປ ສືບຕໍ່ໄປ. ໃນເມື່ອວັນປີໃໝ່ມາຮອດນີ້ ອາດຕະມາ ແລະ ກໍຕາງໜ້າໃຫ້ແກ່ຄະນະສົງເມືອງສີໂຄດຕະບອງ, ຕາງໜ້າໃຫ້ແກ່ຄະນະສົງວັດມິ່ງແກ້ວມຸງຄຸນໄຊຍະລາມ ບ້ານໂນນຂີ້ເຫຼັກນີ້ ກໍຂໍອວຍພອນໄຊອັນປະເສີດມາຍັງພໍ່ແມ່ຄູບາອາຈານ ພະມະຫາເຖລານຸເຖລະ ຈົ່ງມີພະລານາໄມສົມບູນ, ມີອາຍຸໝັ້ນຂວັນຍືນ, ປາສະຈາກໂລກໄພໄຂ້ເຈັບ. ແລະກໍຂໍອວຍພອນໄຊອັນປະເສີດນີ້ມາຍັງການນຳພັກລັດ, ຄອບຄົວການນຳ, ພໍ່ແມ່ປະຊາຊົນ, ຂ້າລາຊະການ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນບັນດາເຜົ່າໃນຂອບເຂດທົ່ວປະເທດ ແລະກໍຄົນລາວທີ່ຢູ່ຕ່າງປະເທດ. ໃນປີໃໝ່ນີ້ກໍຂໍໃຫ້ທຸກຄົນທຸກທ່ານຈົ່ງຫາຍທຸກ, ຫາຍໂສກ, ຫາຍໂລກ, ຫາຍໄພ, ຫາຍເຄາະ, ຫາຍເຂັນ, ຫາຍກຳ, ຫາຍເວນ, ຫາຍພະຍາດໂລຄາ. ໃນປີ ພ.ສ. 2568 ນີ້ ແຕ່ນີ້ເມືອໜ້າ ຂໍໃຫ້ອອກຕົນຍາດໂຍມທຸກຄົນທຸກທ່ານ, ພໍ່ແມ່ປະຊາຊົນຄົນລາວບັນດາເຜົ່າໃນຂອບເຂດທົ່ວປະເທດ, ຄິດອັນໃດກໍໃຫ້ມາຫາ, ອັນໃດກໍໃຫ້ໄດ້ດັ່ງມັກດັ່ງປາດຖະໜາ, ໄປບໍ່ຄາມາບໍ່ຂອງ. ສ້າງລຸກປຸກຂຶ້ນໄດ້ດັ່ງມັກດັ່ງປາດຖະໜາ. ຂໍໃຫ້ບຸນກຸສົນທີ່ອອກຕົນຍາດໂຍມໄດ້ທຳແລ້ວ ໃນອະດີດກໍດີ, ໃນປັດຈຸບັນກໍດີ, ໃນວັນນີ້ກໍດີ ຈົ່ງລວມກັນມາເປັນຕະບະ, ເປັນເດຊະ, ເປັນພະລະວະປັດໄຈ ເອື້ອອຳນວຍນຸນສົ່ງໃຫ້ອອກຕົນຍາດໂຍມທຸກຄົນທຸກທ່ານ ຈົ່ງຈະເລີນໄປດ້ວຍອາຍຸ ວັນນະ ພະລະ ສຸຂະ ຕໍ່ທຸກໆທ່ານທຸກໆຄົນດ້ວຍເທີ້ນ. ອີກເທື່ອໜຶ່ງ ໃນບຸນສົງການນີ້ ອາດຕະມາໃນນາມຄະນະສົງ ວັດມິງແກ້ວມຸງຄຸນໄຊຍາລາມ ໃນນາມປະທານສົງເມືອງສີໂຄດຕະບອງ ກໍຂໍຝາກຄວາມເປັນຫ່ວງເປັນໃຍມາຍັງອອກຕົນຍາດໂຍມ ໃນການຫຼິ້ນບຸນປີໃໝ່ສົງການນີ້. ຫຼັກໆກໍໃຫ້ມີສະຕິໃນການຫຼິ້ນ, ໃນການໄປທ່ຽວ, ໃນການກິນ, ການຊິໄປມາທາງໃດ, ຊິຂຶ້ນລົດລົງເຮືອ, ຊິຂຶ້ນເໜືອລົງໃຕ້ ກໍໃຫ້ມີສະຕິ. ແລ້ວກໍຢູ່ໃນເຮືອນຊານບ້ານຊ່ອງ ກໍຈະໃຫ້ລະວັງຟືນລະວັງໄຟ ເພາະວ່າສະພາບຊຸມື້ນີ້ ລາວເຮົາທ່ານທັງຫຼາຍໄດ້ເຫັນແລ້ວວ່າ ອັກຄີໄພທີ່ເກີດຂຶ້ນໃນໄດ້ທຸກໆມຸມທີ່ເຮົາເຫັນໃນທາງໂທລະພາບເພິ່ນຂ່າວໃຫ້ເຮົາເຫັນ ຫຼືວ່າທາງເຟສບຸກບໍ່ ທີ່ເຮົາເຫັນນັ້ນ ກໍໜ້າເປັນຫ່ວງ ແລະກໍໜ້າຕົກໃຈ. ດັ່ງນັ້ນ ດ້ວຍຄວາມເປັນຫ່ວງເປັນໃຍຂອງຄະນະພະສົງ ກໍຂໍໃຫ້ອອກຕົນຍາດໂຍມທຸກຄົນທຸກທ່ານມີສະຕິລະວັງຕົວຢ່າງສູງ ແລະກໍມີຄວາມຮັບຜິດຊອບ ສິ່ງສ່ວນຕົວ ແລະ ສ່ວນລວມ ອັນເປັນຫຼັກໆຂອງພວກເຮົາເຫຼົ່າທ່ານທັງຫຼາຍ. ດັ່ງນັ້ນກໍຂໍຝາກຄວາມເປັນຫ່ວງເປັນໃຍນີ້ມາຍັງອອກຕົນຍາດໂຍມ ຕະຫຼອດເຖິງລູກຫຼານເຍົາວະຊົນທີ່ກຳລັງໄວຄະນອງນັ້ນ ກໍໃຫ້ມີສະຕິລະວັງຕົວໃນການໄປການມາ, ຂັບລົດຍານພາຫະນະ. ຄຳບູຮານເພິ່ນຈຶ່ງວ່າ, ຜູ້ເຖົ້າເພິ່ນຈຶ່ງວ່າ ຂັບລົດຊ້າ 5 ນາທີ ດີກວ່າໄປນອນເປັນຜີໃນປ່າຊ້າ. ດ້ວຍຄວາມເປັນຫ່ວງເປັນໃຍຂອງຄະນະພະສົງອີກເທື່ອໜຶ່ງ ກໍຂໍຂອບອົກຂອບໃຈນຳທີມງານໂທລະພາບແຫ່ງຊາດທີ່ໄດ້ມາຖ່າຍທຳໃນວັນນີ້. ກໍຂໍໃຫ້ພວກທ່ານ ພ້ອມດ້ວຍພະນັກງານຄົນທຸກທ່ານ ຈົ່ງມີຄວາມສຸກຄວາມຈະເລີນ, ປາດຖະໜາສິ່ງໃດໃນທາງທີ່ຊອບ, ປະກອບສິ່ງໃດໃນທາງທີ່ເປັນທຳ, ຂໍສິ່ງນັ້ນຈົ່ງເປັນຜົນສຳເລັດ, ຈົ່ງເປັນຜົນສຳເລັດແກ່ທ່ານດ້ວຍເທີ້ນ.